ຕົວນີ້ ໂອ້ ຕາຍກູ ຕາຍ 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 ໂອ້ ໂອ້ຍ ມາພີ້ ມາພີ້ ລູກບັກຄູນແທ້ໆແລ້ວນີ້ ພຸ້ນນະ ໂນມັນໃຫຍ່ພໍ ປາດລາດ ໂອ້ຍ ຈະແກ້ຕີນ ຈະແກ້ ຢຽບຕີນລູກ ເອົານ້ຳໃຫ້ກິນກ່ອນ FC ຊ່ຳຊາ ຖ້ານ້ອງງົວສຸກ ລະນ້ອຍກໍຈະພາມາເບິ່ງເອື້ອຍເພິ່ນ. ອັນນີ້ຈະເປັນເອື້ອຍແຫຼະ ອັນນັ້ນຈະເປັນນ້ອງງົວ ອັນນີ້ຈະເປັນເອື້ອຍງົວ. ນີ້ FC ໂຕນີ້ຈະເປັນນາງນ້ຳຊວງເນາະ ລູກເພິ່ນສະອອນຄວາມງາມຄວາມຫຼໍ່ເດ້. ນີ້ ຟັງສຽງຫຍ້ຳ ກຸບໆໆໆເລີຍ. ສະບາຍດີທຸກຄົນ ສະບາຍດີພີ່ FC ທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງແຫ່ງຫຼານນ້ອຍສາວລາວ. ມື້ນີ້ຫຼານນ້ອຍຈະພາພີ່ FC ມາເຮັດເມນູຫາຍາກພີ່ FC ແລະນີ້ກໍຄືຈະເປັນນ້ອງງົວ. ສຳລັບນ້ອງງົວນີ້ກໍຄື ຂະໜາດຫຼານນ້ອຍທີ່ແບບລ້ຽງງົວຫຼາຍໂຕນະ ກໍຍັງບໍ່ໄດ້ກິນຕະຫຼອດພີ່ FC ດົນໆຈະໄດ້ກິນເທື່ອ. ປີໜຶ່ງກະໄດ້ກິນປະມານສີ່ຫ້ານ້ອງນີ້ແຫຼະ ເພິ່ນກະບໍ່ໄດ້ເກີດຫຼາຍ. ຄັນບໍ່ມີງົວນີ້ ຄັນໄປຫາຢູ່ຕະຫຼາດນີ້ ບໍ່ຮູ້ວ່າຊິໄດ້ບໍ່. ຖືວ່າເປັນເມນູທີ່ແບບແຊບສຳລັບເຮົາ ແລ້ວກະຖືວ່າຫາຍາກເດ້. ຂະໜາດອັນລ້ຽງງົວນີ້ກະຖືວ່າ ຫາກິນນີ້ກະຍາກໆ ເພາະວ່າບາງເທື່ອກະບໍ່ທັນເພິ່ນນະ ຄັນເພິ່ນເກີດຊ່ວງກາງຄືນ ເຮົາກະບໍ່ໄດ້ມີເວລາເຝົ້າງົວ. ຄັນບໍ່ເຝົ້ານີ້ແມ່ເພິ່ນຈະກິນ. ນີ້ ມື້ນີ້ເຮົາກໍຈະມາເຮັດຕົ້ມຊົ່ວກິນແຊບໆ. ເສຍດາຍຫຼານນ້ອຍບໍ່ໄດ້ຢູ່ອັນເຝົ້າເອົາດ້ວຍຕົວເອງ FC ເອີຍ. ມື້ວານນີ້ບັງເອີນໄດ້ໄປກ່ຽວເຂົ້າວັນອາທິດ ມື້ວານນີ້ກ່ຽວເຂົ້າ. ຄືພີ່ FC ຮູ້ແຫຼະ ຫຼານນ້ອຍຢູ່ເຮືອນຊ່ວງຈັນເຖິງສຸກຫັ້ນເນາະ ຖືກຮັບໜ້າທີ່ມອບໃຫ້ເຝົ້ານ້ອງງົວ ເຝົ້າແທ້ເຝົ້າວ່າ ມື້ນັ້ນກໍໄດ້ຖ່າຍຄລິບໃຫ້ພີ່ FC ເບິ່ງ ນ້ອງກໍບໍ່ເກີດ. ເອົາໄວ້ວ່າຈະອັບເດດ ວ່າສຸດທ້າຍຫຼານນ້ອຍໄປນາ ພໍ່ໂທມາວ່າ ວ້າວ ງົວເກີດລູກ ແຕ່ບໍ່ແມ່ນໂຕນັ້ນເດ້ພີ່ FC ເປັນງົວອັນອີກໂຕໜຶ່ງ. ພໍ່ເພິ່ນໝານຕັ້ງວ່າສອງໂຕມື້ວານນີ້ນະ ໝານໄດ້ນ້ອງງົວສອງນ້ອງ ເພິ່ນຕົ້ມກິນລະນ້ອງໜຶ່ງ. ນ້ອງນີ້ເພິ່ນຈົ່ງໄວ້ໃຫ້ຫຼານນ້ອຍກັບແມ່ກັບອ້າຍ ເພາະວ່າມື້ວານນີ້ໄປນາສາມແມ່ລູກ. ເຮົາກໍຊິມາຕົ້ມກິນມື້ນີ້ເລີຍ. ມາ ຄ້າງໝໍ້ໄວ້ແລ້ວພີ່ FC ແລ້ວຊິມາປຸງສູດອັນຕົ້ມນ້ອງງົວ. ຫຼານນ້ອຍກະໃສ່ເກືອ ໃສ່ແປ້ງນົວ ໃສ່ນ້ຳປາທຳມະດານີ້ແຫຼະ ບໍ່ໄດ້ມີອີ່ຫຍັງຍາກ ມີແຕ່ວ່າເຮົາໃສ່ແບບປະເພດຫົວສີໄຄອີ່ຫຍັງຫຼາຍໆ ໃຫ້ເພິ່ນຂາຄາວ. ໝໍ້ຟົດແທ້ໆ ຄ່ອຍເອົາລົງ. ນີ້ໃສ່ແປ້ງນົວ ພໍດີມາຊ້ຳນ້ຳປານຳກັນ ນ້ຳປາພໍດີຂ້ອນກົ້ນເນາະ. ປາ ລ່າສຸດແມ່ນປີກາຍນີ້ພຸ້ນແຫຼະໄດ້ກິນນີ້ ໄດ້ກິນປີລະເທື່ອວ່າຊັ້ນ ໄດ້ກິນປີໜຶ່ງຄ່ອຍໄດ້ກິນເທື່ອໜຶ່ງວ່າຊັ້ນຊະ. ນີ້ ໃສ່ຫົວສີໄຄ ແລ້ວກະໃບຂີ້ຫູດລົງໄປເລີຍ ຂາຄາວໃສ່ຫຼາຍໆ. ຫຼານນ້ອຍເອົາຫົວສີໄຄມາໃສ່ສາມຫົວ. ມາເບິ່ງນ້ອງງົວ ໂຕນີ້ຈະເປັນນ້ອງອັນຂອງນ້ຳຊວງເດີ ນ້ອງງົວນ້ຳຊວງ. ໂຕອີກໂຕໜຶ່ງພໍ່ເພິ່ນກິນຫັ້ນແມ່ນອີກໂຕໜຶ່ງທີ່ແບບບໍ່ໄດ້ຄາດຄິດເລີຍວ່າເພິ່ນຈະເກີດ ເກີດແບບງົງໆ ແບບເຮົາບໍ່ໄດ້ຮູ້ຫັ້ນນະ. ພໍ່ເພິ່ນກຳລັງຈະໄປປ່ອຍງົວ ປົກກະຕິງົວທີ່ຈະເກີດລູກເຮົາກະເບິ່ງຫັ້ນແຫຼະ ຊ່ວງນີ້ກະບໍ່ຄ່ອຍມີເວລາແດ່ ເຮົາກະຈະຈັບມັດໄວ້ຄືນ້ຳຊວງຫັ້ນ ຢ້ານເພິ່ນໄປເກີດຢູ່ປ່າ ເບັ່ງບໍ່ໄດ້ອີ່ຫຍັງ ຄົນບໍ່ໄດ້ຊ່ວຍ. ແຕ່ວ່າໂຕນີ້ຫັ້ນ ພໍ່ເພິ່ນໄປໄລ່ງົວອອກຄອກຕອນເຊົ້າ ເຫັນງົວນ້ອຍແລ່ນອອກມາ ເອົ້າ ຕົກໃຈວ່າໄປເກີດຕອນໃດ. ພໍດີເພິ່ນກໍມາມັດເອົານ້ອງ ລູກຫັ້ນກໍຄືບໍ່ໄດ້ດຶງຊ່ວຍ. ໂຕນັ້ນກໍເປັນແມ່ຫົວສາວຄືກັນ ໂຕນີ້ກໍແມ່ຫົວສາວຄືກັນ ນ້ຳຊວງ. ປ້າ ເຈົ້າຄູນເນາະ ເປັນພໍ່ ໃຫຍ່ໆ ນ້ອງນະ ແບບເກືອບຮອດ 2 ໂລພຸ້ນເດ້ FC ນີ້. ອັນເຫັນເປັນແຂງໆ ແນວນີ້ຫັ້ນ ຍ້ອນວ່າໃສ່ຊ່ອງແຂງໄວ້ເດ້ນີ້. ຫຼານນ້ອຍບໍ່ທັນໄດ້ຕົ້ມມື້ວານນີ້ ໃຫ້ພໍ່ເພິ່ນເອົາເຂົ້າຕູ້ເຢັນໄວ້ໃຫ້ນີ້. ນ້ອງໃຫຍ່ແຮງອີ່ຫຼີ ເບິ່ງ ກຳຢູ່ໃນມືຫຼານນ້ອຍອີກ ໃຫຍ່ແຮງອີ່ຫຼີ FC. ມາ ພ້ອມລົງໝໍ້ເລີຍ. ປະມານເກືອບຮອດ 2 ໂລ ຫຼືວ່າຮອດພຸ້ນແຫຼະ. ສຳລັບວິທີອັນຕົ້ມຂອງຫຼານນ້ອຍຫັ້ນ ຂ ຄັນເພິ່ນບໍ່ໄດ້ຕົກຂີ້ດິນຫັ້ນນະ ອອກມາຈາກອັນນັ້ນເລີຍຫັ້ນນະ ເຮົາຈະບໍ່ໄດ້ລ້າງ ຕົ້ມແບບນົວໆເລີຍ ມັນຄ່ອຍນົວເນາະ. ຄັນບາງແມ່ທີ່ແບບເຫ່ຍໃສ່ຂີ້ດິນ ເຮົາກໍຕ້ອງໄດ້ເອົາມາລ້າງຫຼາຍໆນ້ຳເນາະ ມັນຢ້ານມັນຫຍາ. ແຕ່ວ່າເທື່ອນີ້ພໍ່ເພິ່ນເອົາແບບບໍ່ໃຫ້ຕົກຂີ້ດິນເລີຍ ລະນ້ອຍກໍບໍ່ໄດ້ລ້າງ ມັນບໍ່ໄດ້ເປື້ອນ. ແຕ່ບາງຄົນເພິ່ນຢ້ານຄາວຫັ້ນນະ ເພິ່ນກໍລ້າງເດ້ ແຕ່ວ່າພວກເຮົາມັກແບບນີ້ ມັນຄ່ອຍນົວແຊບດີ. ໝໍ້ຟົດໆ ແລ້ວເຮົາກໍເອົາລົງເດ້. ນີ້ ວ້າວ ຊິຕົ້ມໄປປະມານເກືອບຮອດຊົ່ວໂມງນີ້ແຫຼະໄປ ປິດຝາໄວ້. ເຮົາກໍຊິມາເຮັດກິນສວຍກັບແມ່. ມື້ນີ້ຢູ່ເຮືອນກັບແມ່ສອງຄົນ ຕົ້ມນ່ອງງົວແຊບໆ ຊົ່ວໆ. ເຮົາຈະເຮັດແບບສອງຢ່າງ ຢ່າງໜຶ່ງກໍຄືຈະເປັນແບບຊົ່ວ ຊົ່ວໃສ່ເຂົ້າຂົ້ວຫົວຫອມແມ່ນນະ ລະນ້ອຍກໍຢາກ ແລະອີກຢ່າງໜຶ່ງກໍຢາກແບບຈ້ຳແຈ່ວເພ້ຍຊອຍ ແຕ່ວ່າປະເດັນຄືແຈ່ວເພ້ຍບໍ່ມີ ຊິໄດ້ຕຳເປັນແຈ່ວສົ້ມແທນ. ເຮົາກໍຊິຕົ້ມໄປຈົນໃຫ້ເພິ່ນສຸກພຸ້ນແຫຼະ ເອົາໄວ້ພໍ້ກັນຕອນນ້ອງງົວສຸກເນາະ FC. ດຽວລະນ້ອຍຊິເຮັດແຊບໆ ຖ່າຍໃຫ້ FC ເບິ່ງ. ໄວ້ພໍ້ກັນຕອນເພິ່ນສຸກເດີ. ນີ້ FC ຊ່ຳຊາຖ້ານ້ອງງົວສຸກ ລະນ້ອຍກໍຈະພາມາເບິ່ງເອື້ອຍເພິ່ນ. ອັນນີ້ຈະເປັນເອື້ອຍແຫຼະ ອັນນັ້ນຈະເປັນນ້ອງງົວ ອັນນີ້ຈະເປັນເອື້ອຍງົວ. ນີ້ FC ໂຕນີ້ຈະເປັນນາງນ້ຳຊວງເນາະ ລູກເພິ່ນສະອອນຄວາມງາມຄວາມຫຼໍ່ເດ້ ເພາະວ່າຫູຫັ້ນນະເພິ່ນຍາວໄດ໋ແມ່ FC ເອີຍ. ບໍ່ຕ້ອງຫ່ວງ ເຮົາບໍ່ໄດ້ເຮັດຫຍັງໃຫ້. ຂໍເບິ່ງແດ່ເດີລູກເດີ. ແມ່ຫົວສາວເດ້ເນາະ ເພິ່ນກໍຈະຫ່ວງລູກແດ່ ຢ້ານຄົນເອົາເບິ່ງ. ແມ່ຖ່າຍເບິ່ງດູຫັ້ນ. ໂຕນີ້ເຮົາກໍຈະໄດ້ເປັນອ້າຍເຖິກເນາະ ໂຕເຖິກ ໂຕຜູ້ຫັ້ນແຫຼະ ໄດ້ໂຕຜູ້ FC. ຂາຍາວໆ ຫູຍາວຂະໜາດ. ເບິ່ງນອກເພິ່ນຫັ້ນນະ ເພິ່ນໄດ້ພໍ່ເດ້ ເຈົ້າຄູນໄດ້ເປັນພໍ່ເພິ່ນນີ້. ພໍ່ຍັງວ່າໃຫຍ່ເນາະ ເກີດມາໄດ້ສ່ຳນີ້ຖືວ່າໃຫຍ່ເດ້ນີ້. ແມ່ຫົວສາວໄດ້ສ່ຳນີ້ຖືວ່າໂອເຄແຫຼະ ເກັ່ງຫຼາຍ. ແຕ່ວ່າເອື້ອຍເສຍໃຈຢ່າງໜຶ່ງ ອີ່ຫຼ້າຄືບໍ່ເກີດມື້ເອື້ອຍຢູ່ເຮືອນ. ເອື້ອຍຢູ່ເຮືອນຈັນເຖິງສຸກ ອີ່ຫຼ້າຄືບໍ່ເບັ່ງຕອນນັ້ນ. ພໍ່ໂທມາມື້ວານນີ້ FC ເພິ່ນເວົ້າອ້າງເດ້ ເສຍດາຍ. ເພິ່ນນັ້ນໂຊກໝານຕັ້ງວ່າສອງໂຕເດ້ ອີກໂຕໜຶ່ງຢູ່ພຸ້ນ FC ຈັ່ງໃດລະນ້ອຍພາໄປເບິ່ງ. ເກີດລູກສອງໂຕ ລຽນກັນເລີຍນະ ລຽນກັນບໍ່ຮອດຊົ່ວໂມງເນາະແມ່ເນາະ. ຢູ່ໄຮ່ນາກໍເພິ່ນກໍໂທທ່ຽວຫ້າສາຍຫົກສາຍ ໂທໄປອ້າງລູກກັບແມ່. ໂທໄປອ້າງຢູ່ວ່າ ອ້າວ ເກີດອີກແລ້ວໂຕໜຶ່ງ ເພິ່ນວ່າ ໄດ້ນ້ອງງ່າຍໆ ກໍເວົ້າໃຫ້ຟັງວ່າຊັ້ນ. ມາເບິ່ງ ຕັ້ງຊື່ໃຫ້ນ້ອງກ່ອນ FC. ຍັງຖຽງກັບພໍ່ຢູ່ ພໍ່ຢາກໄດ້ຊື່ອັນຊີເກມ ວ່າຊັ້ນ. ແມ່ຊື່ນ້ຳຊວງ ຫຼ້ານ້ອຍຄິດວ່າລູກເພິ່ນໜ້າຈະຊື່ທ້າວນ້ຳຫຸມ ນ້ຳຫຸມເອົາ ເພາະວ່ານ້ຳຫຸມນ້ຳຊວງຈະຄ່ອງກັນ. ຫຼ້ານ້ອຍວ່ານ້ຳຫຸມຫັ້ນແຫຼະ ໂອເຄ. ພໍ່ວ່າທ້າວຊີເກມວ່າຊັ້ນ. ອີ່ແມ່ຄິດແນວໃດ? ນີ້ ໄດ້ສະມາຊິກເພີ່ມ ໄດ້ສະມາຊິກເພີ່ມສອງຄົນ ມື້ວານນີ້ສອງນ້ອງ. ຫຼ້ານ້ອຍກໍໄດ້ກິນນ້ອງງົວສອງນ້ອງ. ນີ້ ຈາກທີ່ຢູ່ເຮືອນແຕ່ລະມື້ນີ້ ຫຼ້ານ້ອຍໄດ້ເບິ່ງເຈົ້າຄູນ ໄດ້ເບິ່ງນາງຂາຫັກຫັ້ນ ນາງສາມຂາບໍ່ ເອີ້ນເພິ່ນ ນາງວາເລັນທາຍຫັ້ນແຫຼະ ແລ້ວບັດນີ້ເພິ່ນມາເກີດລູກ ໄດ້ເບິ່ງງົວເປັນຫົກໂຕເພີ່ມຂຶ້ນເລີຍ. ມີໂຕເກີດໃໝ່ສອງໂຕ ແລ້ວກໍມີແມ່ເພິ່ນ. ເຮົາຈະມັດໄວ້ກ່ອນ ປ່ອຍບໍ່ໄດ້ເລີຍນີ້ນະ ມັດໄວ້ກ່ອນ FC. ງົວແມ່ລູກອ່ອນກັບລູກເພິ່ນນີ້ນະ ກະວ່າໃຫ້ລູກເພິ່ນແຂງແຮງ ເຮົາກະຄ່ອຍຈະໄດ້ປ່ອຍໄປ. ຄັນປ່ອຍໄປຕອນນີ້ນະ ມີໂອກາດເສຍ ຫຼືວ່າໂຕໝາກັດ. ເຄີຍປ່ອຍໄປແລ້ວ ໝາກັດເນາະ ໝາເພິ່ນຫັ້ນນະ ກັດມາບໍ່ໄດ້ ເພິ່ນສູ້ບໍ່ໄດ້. ໂຕທີສອງ ແຕ່ຄວາມຈິງເພິ່ນເກີດກ່ອນນາງນ້ຳຫຸມ ທ້າວນ້ຳຫຸມເນາະ. ໂຕນີ້ຫັ້ນເປັນງົວແມ່ ແມ່ຕັ້ງຊື່ວ່ານາງຫຼອຍ ເພາະວ່າເພິ່ນຫຼອຍເກີດ ຕື່ນເຊົ້າມາລະເຫັນເລີຍເດ້ ຍ່າງນຳກົ້ນແມ່ ທີລີທີລີຢູ່. ໂຊກດີເດ້ ເດືອນນີ້ນະ ເດືອນ 11 ເຮົາໂຊກດີໄດ້ສະມາຊິກເພີ່ມສອງເດ້ ໂຕໜຶ່ງ ທ້າວນ້ຳຫຸມ ທ້າວນ້ຳຫຸມ ນາງນ້ຳຫຼອຍ ນາງຫຼອຍຊະດອກ ທ້າວນ້ຳຫຸມ ນາງຫຼອຍ ໄດ້ສອງໂຕເລີຍ. ອາຍຸວັນເກີດກໍໜ້າຈະຄົບຮອບມື້ແລ້ວແຫຼະ ປະມານຕອນເຊົ້າມື້ວານນີ້ ເພິ່ນເກີດ ພາກັນເກີດໄດ້ມື້ໜຶ່ງແລ້ວ ງົວມື້ໜຶ່ງ. ຜູ້ນີ້ຫັ້ນໃຫຍ່ແທ້ ຫູກໍຍາວໆ ມີໜອກພ້ອມ. ກິນນົມແມ່. ທ້າວນ້ຳຫຸມ ແມ່ນ້ຳຊວງ ນີ້ວາເລັນທາຍ ຄືຊິບໍ່ມີລູກນຳໝູ່ແລ້ວແຫຼະ ເຈັບຂາຢູ່ ແຕ່ເຮົາກໍລ້ຽງໄວ້ ບໍ່ໄດ້ຂາຍເພິ່ນ. ຂາຍໃຫ້ຄົນເອົາໄປລ້ຽງນີ້ກໍຄືເພິ່ນອາດຈະບໍ່ເອົາ ແຕ່ວ່າຄັນຂາຍໃຫ້ໂຮງອັນນັ້ນ ໂຮງຂ້າສັດເພິ່ນອາດຈະເອົາຢູ່ ແຕ່ວ່າເຮົາບໍ່ຢາກຂາຍ ອີ່ຕົນເພິ່ນ. ຢູ່ນຳໝູ່ນຳຄູ່ນີ້ແຫຼະເນາະ ຈົນເຖົ້າຈົນແກ່. ນີ້ ເຈົ້າຄູນນີ້ກໍຄືເປັນພໍ່ພັນຂອງງົວຢູ່ເຮືອນນີ້ ແລ້ວຄັນປ່ອຍໄປແລ້ວເພິ່ນຕິດສາວ ຕິດຜູ້ສາວ ຕິດສາວຄອກນັ້ນຄອກນີ້ຢູ່ ບໍ່ກັບບ້ານກັບເຮືອນ ເລີຍໄດ້ມັດໄວ້ຕະຫຼອດ. ມີແຕ່ວ່າເສົາອາທິດໄດ້ປ່ອຍເພິ່ນ. ຊື່ນາງຫຼອຍ ເພາະວ່າເພິ່ນຫຼອຍເກີດເດ້. ຕົ້ນເຕົານີ້ບໍ່ກັດນ້ອງເດີ ຕົ້ນເຕົານີ້ມັກກັດງົວນ້ອຍອີ່ຫຼີເດ້. ຕົວໃດນ້ອຍໆສຸດກ່ອນໝູ່ນະ ເພິ່ນມັກກັດອີ່ຫຼີ. ເຈົ້າເຕ້ຍຍັງຖືກກັດຫຼາຍເທື່ອລະ. ນາງຫຼອຍ ໄປກິນນ້ອງງົວນຳກັນບໍ່? ຂອບໃຈນ້ອງໆທີ່ແບບເພິ່ນເອົານ້ອງໃຫ້ກິນ ເຈົ້າຂອງໄດ້ຕົ້ມ ແຊບຫຼາຍເດີນ້ອງເຈົ້ານະ. ເຂົາໄດ້ຊີມແລ້ວມື້ຄືນນີ້ ຍັງແຕ່ນ້ອງນ້ຳ ທ້າວນ້ຳຫຸມໃຫ້ບໍ່ໄດ້ກິນ. ນ້ອງນີ້ພໍ່ເພິ່ນຕົ້ມມື້ວານນີ້ ອອກແລ້ວກໍຕົ້ມເລີຍ ເພິ່ນຈົ່ງໄວ້ໃຫ້ເຮົາຊີມໜ້ອຍໜຶ່ງ. ມື້ຄືນນີ້ມາແຕ່ນາກໍກິນ ພາກັນດູດປາມາເມື່ອຍໆ ກໍເລີຍມາກິນນ້ອງງົວພໍ່ເພິ່ນຕົ້ມມາໃຫ້ແຫຼະ. ດຽວນ້ອງທີສອງກຳລັງຊິຊີມ ນ້ອງທ້າວອັນນ້ຳຫຸມຢູ່ພຸ້ນ. ນີ້ ຕອນນີ້ນ້ອງງົວກໍສຸກຮຽບຮ້ອຍແລ້ວ FC ບໍ່ໄຫວນຳແມງວັນປານໃດ ປ່ຽນໄປປ່ຽນມາຢູ່ ເອົາແນວມາຕິດເພິ່ນ FC. ນີ້ນ້ອງງົວເຮົາກະເປັນຕາແຊບຂະໜາດເລີຍ ລະນ້ອຍອັນແຜ່ລະ ເພາະວ່າຢ້ານເພິ່ນບໍ່ສຸກເວລາຕົ້ມນະ. ເຮົາຊິມາໃຊ້ມີດນີ້ປາດກິນເລີຍ. ນີ້ແມ່ຢາກໄດ້ຕ່ອນໃດ? ແມ່ກິນຫຼາຍບໍ່ໄດ້ເດ້ ແຕ່ວ່າຊວນແມ່ມາເຂົ້າກ້ອງນຳ. ບ່ອນນີ້ແຫຼະແຊບນະ. ຊີມສອງແມ່ລູກ. ລະນ້ອຍນີ້ບໍ່ຄ່ອຍມັກກະສາເພິ່ນປານໃດ ເວລາກິນລະຕິດແຂ້ວ ແຕ່ວ່າມັກກິນແບບເປັນອັນຜາອ້ອມ ຫຼືວ່າຮາກກ້ວຍຮະ ແຊບ. ນີ້ລະນ້ອຍຊອຍ. ໂອ້ ມາຈ້ຳແຈ່ວສົ້ມ FC ມີແຈ່ວເພ້ຍແຮ່ງຊິດີເນາະ. ມາ ມາຍົວໆນຳກັນ ຍົວໆນຳກັນແມ່ວ່າ. ນີ້ຫາກໍເຫັນນີ້. ຄັກປານໃດລະ. ນ້ຳໂພດໆ ເຫ ລອ? ກໍຊິມີສຽງແມງວັນແດ່ໜ້ອຍໜຶ່ງເດີ ຫູກນ້ຳອັນ. ນ້ຳຊຸບເພິ່ນນັ້ນແຫຼະ ນ້ຳແກງ. ອາຫານແມ່ ປາ ອາຫານແມ່ແມ່ນປາ. ເອົາເຂົ້າກ່ອນ. ຕົວນີ້ກໍຈະເປັນນ້ຳຊຸບ FC ນ້ຳຊົ່ວເພິ່ນ ເຮົາບໍ່ໄດ້ຊອຍຊີ້ນລົງ ຊອຍຕອນນ້ອງງົວລົງ ມີແຕ່ອັນນັ້ນ ເອົາເຂົ້າຂົ້ວ ບັກເຜັດໃສ່ ຫົວຫອມໃສ່. ແມ່ຊິກິນຕົວໃດ? ຈະເອົາຕົວໃດບໍ່ ຊິຕັດໃຫ້. ເອົາເອງເນາະ. ນັກຮ້ອງບໍ່ໄດ້ຮັບເຊີນມາຮ້ອງໃຫ້. ອີ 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 ອີ. ມີນັກຮ້ອງບໍ່ໄດ້ຮັບເຊີນເຂົ້າມາຮ້ອງໃຫ້ອັນຢູ່ໃນຄລິບນະ. ບໍ່ໄດ້ຈ້າງອີ່ຫຍັງເລີຍ ມີແຕ່ຈ້າງຕ່ອນ ມາລັກກິນເອງຕ່ອນກໍໄດ້. ອີ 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 ແມງວັນຫຼາຍໆ ບ້ານລະນ້ອຍ. ແມງວັນກໍຕ້ອງມາພ້ອມກັບຂອງແຊບຕະຫຼອດເນາະ. ກໍຄືວ່າແຫຼະ ແນວແຊບເນາະ ເຮົາກໍຍັງມັກ ແມງວັນກໍຕ້ອງມັກ. ບໍ່ວ່າແຕ່ແມງວັນ ໄກ່ກໍມາ. ຈ້ຳແຈ່ວສົ້ມ ຄັນມີແຈ່ວເພ້ຍນີ້ ໂອ້ ແຊບ. ເດັດຄີບເລີຍແມ່. ປ້າດ ເດັດເນາະ ຄີບຂຶ້ນສູງໆເລີຍ. ກະຖິນມາກິນກັບພ້ອມ ກິນຫຼາຍກໍບໍ່ດີ ຢ້ານຕັ້ງສົ້ງ. ຕານ້ອຍກິນ ຕານ້ອຍເຮັດສົ້ມໝູ. ອາຫານແມ່. ແຊບ. ຕົ້ນຕາວ ແຊບ ຕົ້ນຕາວ ບັກຫຼາຍ ຫຍັບມາທາງນີ້ໄວ້ ຊິຈ້ຳອັນນີ້ໃຫ້. ຕົ້ນຕາວກັບນາງຕິ່ມມານັ່ງຖ້າ ຊິກິນນ້ອງງົວຄືກັນຫວາ? ຂ້າເຝົ້າເດ້. ໝາກກ້ວຍບໍ່ນີ້? ຕົ້ມໃສ່ຜັກອັນນະ ຕົ້ມຜັກກາດຊອບ. ແມ່ຢ່າຫູດຫຼາຍເດີ ຢ້ານຕ້ອງສົ່ງ. ກິນຫຼາຍກໍເຈັບຫົວເດ້ນີ້ ນ້ອງງົວນີ້ ແຕ່ວ່າຫາກມັກ. ບາງຄົນເພິ່ນກໍບໍ່ກິນນະເນາະ ແຕ່ວ່າຫຼານ້ອຍນີ້ຂອງແຊບນີ້. ເພິ່ນຊິວ່າແຫຼະວ່າ ຫຼານ້ອຍນີ້ ອີ່ຫຍັງກໍຂອງແຊບ ຂອງແຊບເບິດເລີຍ ແບບວ່າອີ່ຫຍັງກໍກິນໄດ້ຫັ້ນນະ ກິນໄດ້ເບິດ. ແຕ່ວ່າອຽນໂຄກນີ້ຍອມເດ້ ຫຼານ້ອຍກິນນີ້ຫຼານ້ອຍຍອມ. ອ້າ ຕິມ ແຕງ ໝາກແຕງ ກິນກັບ. ຍົວໆ. ເຂົ້າມັນໜ້ອຍ. ມາຊີມເບິ່ງກະສາເພິ່ນນີ້ ອັນນີ້ເພິ່ນເອີ້ນກະສາເນາະ. ຫຼານ້ອຍບໍ່ຄ່ອຍມັກປານໃດ ອັນແຖວທາງເທິງນີ້ນະ ມັກແຕ່ທາງໃນ ມັນຕິດແຂ້ວ ເວລາຫຍ້ຳແລ້ວມັນອັນນັ້ນ ກະສາ ເປັນເລືອດບໍ່ແຖວນັ້ນ ແມ່ນບໍ່ແມ່? ເຮັດຈັ່ງໃດເນາະ ກັບແມງວັນນີ້ເນາະ. ມັນເຮັດແນວນັ້ນແຫຼະ ເທີກິນ ຂອງແຊບ. ກໍຕັ້ງໃຈວ່າຊິຖ່າຍຄລິບ ຄາໄປກ່ຽວເຂົ້າເດ້ ຄາໄປກ່ຽວເຂົ້າ ກໍບໍ່ຄິດວ່າເພິ່ນຊິເກີດດອກ ເພາະວ່າຈັນເຖິງສຸກກໍບໍ່ເກີດຫັ້ນນະ. ມື້ວານນີ້ພໍ່ເພິ່ນຕະຫຼົກຂະໜາດເລີຍ ກ່ຽວເຂົ້າຢູ່ ໂທ ທ່ຽວໂທຫ້າສາຍຫົກສາຍ ໂທມາເວົ້າອ້າງ. ຕອນນັ້ນກໍໃຫ້ເອື້ອຍໄພ້ເພິ່ນນັ້ນຖ່າຍຄລິບຕອນງົວຫັ້ນເກີດລູກ ດຽວມື້ນັ້ນເຮົາຊິເອົາໄວ້ທ້າຍໆຄລິບໃຫ້ FC ເບິ່ງທາງຫຼັງ. ຖ່າຍໄດ້ປະມານ 2-3 ນາທີນີ້ແຫຼະ ຕອນເພິ່ນເກີດອອກນຳຊວງຫັ້ນນະ. ອີກໂຕໜຶ່ງໃຫ້ມັນເກີດແບບບໍ່ມີໃຫ້ເຫັນ. ວັນນັ້ນຫຼານ້ອຍຊິເອົາໄວ້ທ້າຍໆຄລິບໃຫ້ FC ເບິ່ງເດີ ຕອນທ້າວນ້ຳຫຸມເກີດອອກຈາກທ້ອງແມ່ໃໝ່ໆ. ມາເຂົ້າກ້ອງນຳເອົາ. ເຮົາກໍຊິຈົ່ງໄວ້ໃຫ້ອ້າຍກິນນະ ກັບເອື້ອຍ. ເອື້ອຍຕູ້ເຫັນກໍຢາກນະ. ອ້າຍເພິ່ນໄປການ ມື້ແລງພຸ້ນແຫຼະມາ ຈົ່ງໄວ້ໃຫ້ກິນ. ນີ້ ຟັງສຽງຫຍ້ຳ ກຸບໆໆໆເລີຍ. ຂອງແຊບ. ບັກ ເອົາເກືອຊາວໆ ລ້າງ ແລ້ວກໍເອົາ ລ້າງອອກ ມັນຢູ່ເກັດນະ ຂີ້ດິນ. ຫຼານ້ອຍຢາກລອງອັນນ້ອງຄວາຍ ບໍ່ຮູ້ວ່າລົດຊາດຊິຄ້າຍໆຄືກັນບໍ່ແມ່? ນີ້ແມ່ເຄີຍກິນແມ່ນບໍ່? ແຊບຄືກັນນະ. ແຊບຄືກັນບໍ່? ແຕ່ວ່າເພິ່ນຈະໃຫຍ່ກວ່ານີ້ແມ່ນບໍ່? ເຫັນເພິ່ນວ່າ ແຕ່ກີ້ ແມ່ ແຕ່ກີ້ລ້ຽງໄດ້ຢູ່ເຮືອນ ແຕ່ວ່າຫຼານ້ອຍບໍ່ທັນໄດ້ເກີດຕອນນັ້ນ. ປ້າ ແຊບຂະໜາດ ກິນພາກັນອີ່ມລະສອງແມ່ລູກ. ຈົ່ງໄວ້ໃຫ້ເອື້ອຍກັບອ້າຍ FC. ເຂົ້າຫູແມ່ກໍຈົນເບິດ. ຖ້າອະນາໄມມີດກ່ອນ ແມງວັນຕອມຢູ່ເບິ່ງ. ຄືວ່າອັນນັ້ນພິລຶກແທ້. ເອົ້າ ປາບິນໝໍເຮົາເດ້ ງວມໄວ້ກ່ອນ ປິດໄວ້ກ່ອນ FC. ອັນຕະລາຍຂະໜາດ ຕອມແທ້ຕອມວ່າເບິ່ງ. ນ້ອງງົວຊຸດນີ້ແຊບ ຄືຊິໄດ້ ປີນີ້ກໍຄືຊິເປັນນ້ອງສຸດທ້າຍແລ້ວແຫຼະ. ເບິ່ງງົວກໍບໍ່ໄດ້ອັນ ມີໂຕໃດອັນທ້ອງແກ່ແລ້ວເນາະ ເພິ່ນຫາກໍເລີ່ມຖື ກໍຊິປະມານປີໜ້າພຸ້ນແຫຼະ ກາງປີໜ້າ ກາງປີ 2026 ພຸ້ນແຫຼະຄ່ອຍໄດ້ກິນ. ລານ້ອຍຖາມແມ່ຢູ່ວ່າງົວນີ້ເພິ່ນຖືພາຈັກເດືອນ ເຮົານີ້ບໍ່ຮູ້. ປະມານປີໜຶ່ງບໍ່ແມ່? ອີ່ແມ່ກໍມົວໆຄືກັນ ບໍ່ແນ່ໃຈ. FC ໃຜຮູ້ຄອມເມັນບອກລານ້ອຍແດ່ ອັນນີ້ຢາກຮູ້ອີ່ຫຼີ. ລ້ຽງງົວມານີ້ບໍ່ໄດ້ຮູ້ໄດ້ວ່າເພິ່ນຖືຈັກເດືອນ. ແມ່ກໍເດົາມົວໆວ່າປະມານປີໜຶ່ງບໍ? ໃຜ ຮູ້ກໍຄອມເມັນບອກຫຼານນ້ອຍແດ່ເດີ ບໍ່ຮູ້ອີ່ຫຼີ. FC ຊິວ່າ ອ້າວ ລ້ຽງງົວແນວໃດ? ລ້ຽງແບບ ລ້ຽງໄປແບບ ເກີດມາແລ້ວຜູ້ດີ. ພໍ່ໜ້າຈະຮູ້ ດຽວເຮົາຈະໄປຖາມພໍ່ກັບອ້າຍ ຫຼືວ່າພໍ່ກັບອ້າຍ. ນ້ອງງົວຊຸດນີ້ຖືວ່າແຊບຜ່ານ FC. ຄລິບນີ້ເຮົາກໍຈະໄດ້ຂໍຕົວລາໄປກ່ອນແລ້ວ FC. ໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາແດ່ເດີ. ຂອບໃຈ FC ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃນຄລິບໜ້າ. ບາຍບາຍ. ໄອ້ຕາວ ບາຍບາຍແດ່. ຕາວກັບຕິມ ບາຍບາຍແດ່. ເຂົ້າກ້ອງນຳອີກ. ເອີຍ ຕາຊັງເລີຍ. ຄົນຊ່ອຍກໍຈະມີຫົວສາວ ຄັນແມ່ເກົ່າກໍບໍ່ຊ່ອຍມັນດອກ. ບໍ່ທັນເກີດພໍເທື່ອບໍ່? ເຮົາກໍຊິເກີດນີ້ນະ. ນີ້ນະ ມັນຍັງເກີດແມ່ຫົວສາວນະ ມັນຍັງເກີດເບິດຄືນນະ ແບ່ງຄືນບໍ່ນະ ເບິ່ງຄົນກວດນະ ຄົນບໍ່ໄປເບິ່ງເລີຍ. ເຂົ້າແຕ່ອີນີ້ ຄືວ່າອີນັ້ນມັນຍັງນ້ອຍຊັ້ນ ຄົນໄທອີນັ້ນອອກກ່ອນ. ມັດກັບຜູ້ນີ້ ຜູ້ນັ້ນບໍ່ມັດເລີຍ. ມີໃຄຢູ່ ມັນສົ່ງນ້ອງໄປໃຫ້ກິນ ພໍມາຄ້ອງນະ ຄ້ອງໄປມາເສັ້ນດົງໄປດົງໄປລົງມາ ນ້ອງ ປຸດອອກ ປຸດອອກ ອ້າວ ບໍ່ດີເດ້. ມາດຶງເອົາເຄິ່ງອອກເຄິ່ງໜຶ່ງ ດຶງເອົາຫັ້ນນະ ນ້ອງຂໍຕົກ ຕົກປາງົວນ້ອຍທີ່ນີ້ນະ. ໂອ້ ໂອ້ ງົວດຳ ເອົາ ເອົາມາບັກເທິກ ເອົາອີ່ຫຼ້າເດີ ເອົາອີ່ຫຼ້າເດີ. ໂອ້ ອອກມາ ອອກມາ ຄົນຮູ້ ໂອ້ ຕາຍກູ ຕາຍ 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 ຕາຍ. ໂອ້ ໂອ້ຍ ໂອເຄ ໂອເຄ ອ້າວ ຫາມເວີຍ ອອກແລ້ວ ມາຖ່າຍໄດ້ໄໝ? ເອົາ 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 ເອີ ເອີ ເອົາ ຢ່າມາໃກ້ມັນ ຢຽບລູກຊະລະ ເຖິກ. ງາມເນາະພໍ່ເນາະ. ໂອ້ ເອີ ງາມເລີຍ ແມ່ກໍງາມ ພໍ່ກໍງາມເນາະ ນະ ຫູບັກໃຫຍ່ ເຖິກ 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 ຫາຍແລ້ວ ຢ່າມາໃກ້ມັນເດີ ຫາຍແລ້ວ ໂອ້ ອອກໃໝ່ ຢ່າຢຽບລູກໄດ໋ ຢ່າຢຽບລູກໄດ໋. ໂອ້ ເຖິກ ເຖິກ ໂອ້ຍ ຢຽບລູກແລ້ວນະ ຢຽບຫາງລູກຫວາ ແມ່ນຫວາ? ແມ່ນ ແມ່ນ ມັນປຸກລູກມັນຕື່ນຕິບໍ່? ມັນຢຽບຫາງລູກເອີຍ ຮະ ຫາຍເລີຍ. ໂອ້ຍ ຢຽບຕີນລູກນະ ມັນປຸກລູກຕິບໍ່? ຊິລຸກແລ້ວ ພີ້ ລູກຍ່າງມາທາງຂ້າງພີ້. ໂອ້ ງາມອີ່ຫຼີລູກມັນ. ເອີ ໂອ້ຍ ຫູຍາວເຕີເລເດ້ແມ່ ເນາະ. ງາມເນາະພໍ່ເນາະ. ເຖິກ ນະ ລູກບັກຄູນແທ້ໆແຫຼະນີ້ ພຸ້ນນະ ໂໜມັນໃຫຍ່ພໍ່. ເອີ ອາດລາດ ໂອ້ຍ ຈະແກ້ຕີນ ຈະແກ້ ຢຽບຕີນລູກບໍ່ ເອົານ້ຳໃຫ້ກິນກ່ອນ. ອໍ ເຖິກ ເຖິກ ເຖິກ. ໂອ້ ບັກໃຫຍ່ໆ ມັນ ແມ່ນະກໍມາແລ້ວ.